FC ຄອມເມັນມານັ້ນ ໂອ້ຍ ສຳບໍ່ປີແລ້ວ ບາງຄົນເວົ້າກໍວ່າເປັນຄົນບໍ່ດີແນວນັ້ນແນວນີ້. FC ຫັ້ນບໍ່ດີ ເຂົ້າໜ້າເຂົ້າຫຼັງນັ້ນຕ້ອງວິໄຈເບິ່ງຊະກ່ອນ ເລື່ອງລາວມັນຈັ່ງຕັດສິນນະ. ເພິ່ນກໍດີ ຜູ້ດີຜູ້ບໍ່ດີແຫຼະ ບ່າວເທີດ. ຫ້ວຍ ອັນນີ້ດ່ວນສະຫຼຸບໄປໂລດ ມີແຕ່ວ່າບໍ່ດີໂລດ ບໍ່ໄດ້ເບິ່ງເລື່ອງລາວມັນເປັນຈັ່ງໃດ ບໍ່ຈັກເລີຍ ສະຫຼຸບແຫຼະ ມັນກໍບໍ່ດີແຫຼະ. ເລື່ອງຢາກໃຫ້ໄປກໍຢາກໃຫ້ໄປຫັ້ນແຫຼ້ວ ແຕ່ວ່າເຈົ້າຕັດສິນໃຈບໍ່ໄປແລ້ວກໍແລ້ວແຕ່ເຈົ້າ. ມີແຕ່ວ່າມັນບໍ່ດີ ມັນບໍ່ດີແລ້ວວ່າ ບໍ່ດີເລີຍ. ແຕ່ວ່າຂ້ອຍບໍ່ໄດ້ເຂົ້າຂ້າງເຈົ້າ ຄັນເຈົ້າໄປນະແຮ່ງດີ ຂ້ອຍກໍຍັງເວົ້າຢູ່ ຕັດສິນໃຈແນວນັ້ນ ບ່າວເທີດ ຂ້ອຍກໍເວົ້າຢູ່ທີ່ຜ່ານມາກໍດີ. ແລະໃນເມື່ອເຈົ້າບໍ່ໄປກໍສິດຂອງເຈົ້າ. ແຕ່ FC ນີ້ວ່າຂ້ອຍນີ້ເຂົ້າຂ້າງເຈົ້າຢ່າງດຽວດຽວນີ້ນະ ສອງຄົນວ່າຊັ້ນ ກັບບ່າວນ້ອຍດຽວນີ້ນະ. FC ຫັ້ນຕັດສິນໃຈໃຫ້ເບິ່ງຊະກ່ອນ ເບິ່ງເລື່ອງລາວມັນຊະກ່ອນ ຈັ່ງຕັດສິນໃຈ ແຕ່ພໍສະຫຼຸບ. ຂ້ອຍຊິເຂົ້າຂ້າງເຈົ້າເຮັດຫຍັງ? ຄັນເຈົ້າໄປນະແຮ່ງດີ ບ່າວເທີດ. ໂອ້ຍ ຂ້ອຍຊິລ້າງເຈົ້າໄວ້ເຮັດຫຍັງ? ຂ້ອຍບັດຊິໄດ້ໄປສັງເອົາ? ຂ້ອຍຊິໄດ້ໄປສັງ? ອັນຄັນເຈົ້ານີ້ໄດ້ຂໍ້ສະເໜີທາງຜູ້ໃຫຍ່ເພິ່ນເຮັດບ້ານເຮັດເຮືອນໃຫ້ ຂ້ອຍຍັງບໍ່ເອົາ ເຈົ້າກໍຍັງບໍ່ໄປ. ເອົາ ຂ້ອຍເປັນໄປສັງບັດນີ້? ຂ້ອຍເອົາຫຍັງສະເໜີເຈົ້າບັດນີ້? ເອົາໃຫ້ເຈົ້າຢູ່ເອົາ. ຂ້ອຍບໍ່ໄດ້ມີຫຍັງໃຫ້ເຈົ້າ ມັນເປັນສິດຂອງເຈົ້າ ເຈົ້າຢາກໄປກໍໄປ ເຈົ້າບໍ່ຢາກໄປກໍສຸດແລ້ວແຕ່ເຈົ້າ ເລື່ອງໄປບຳບັດນີ້. ສ່ວນໄດ້ສ່ວນເສຍນຳຂ້ອຍນະ. ຂ້ອຍວ່າແນວນັ້ນແນວນີ້ ເຈົ້າບໍ່ໄປບໍ່ໄດ້ເດ້ ບ່າວເທີດ ຢ່າໄປໄດ້ ຈັ່ງຊັ້ນຈັ່ງຊີ້. ຂ້ອຍບໍ່ເຄີຍເວົ້າໂຕນີ້ວ່າບໍ່ໃຫ້ບ່າວເທີດໄປນີ້ ມັນເປັນເລື່ອງການຕັດສິນໃຈຂອງຄົນຄົນໜຶ່ງ ພີ່ນ້ອງເອີຍ. ເຮົານີ້ເປັນອີກຄົນໜຶ່ງ ແລະຫົວໃຈມັນຄົນລະໜ່ວຍ ພີ່ນ້ອງ ຊິເປັນອັນດຽວກັນເບິດນີ້ກະບໍ່ໄດ້ ເພາະວ່າຫຼາຍຄົນກໍຫຼາຍຄວາມຄິດ ກໍຫຼາຍມຸມມອງຄິດ. ກໍຍ້ອນແນວນີ້ແຫຼະນີ້ ມັນເປັນອັນດຽວກັນ. ຫັ້ນ ສະຫຼຸບໄປກ່ອນເລີຍເດ້ FC ນະ. ມັນເປັນຫຼາຍຄົນຫຼາຍແນວຄິດ ຄືກັນກັບຄົນໄຂ້ແຫຼະ ພີ່ນ້ອງເອີຍ. ຄືບ່າວກຳໄພນີ້ບໍ່ໄດ້ໄຂ້ນີ້ ບ່າວເທີດເປັນຄົນໄຂ້ ຫຼືວ່າບ່າວນ້ອຍເປັນຄົນໄຂ້ ຊິໃຫ້ບ່າວກຳໄພນີ້ກິນຢາ ສັກຢານີ້ ຄົນໄຂ້ຊິເຊົາບໍ່ ພີ່ນ້ອງ? ເອົາ ແນວນີ້ແຫຼະ ພີ່ນ້ອງເອີຍ. ກ່ອນຊິຕັດສິນວ່າຜູ້ນັ້ນຜູ້ນີ້ກະຟັງເບິ່ງເຫດແລະຜົນສາກ່ອນ ພີ່ນ້ອງ. ຄືບ່າວເທີດລາວບໍ່ໄປໃນມື້ນີ້ ກໍໃຫ້ເວລາລາວເພີ່ມອີກແດ່ ຕື່ມແດ່ ບາງເທື່ອລາວຄິດໄດ້. ຢ່າຟ້າວສະຫຼຸບເນາະ ເຫັນວ່າມັນບໍ່ດີ ຫຼືວ່າມັນບໍ່ດີໄປເລີຍ. ບໍ່ໄດ້ເຂົ້າຂ້າງບ່າວເທີດຈັກດີ້ ບ່າວກຳໄພນະ ສາບານກໍໄດ້ດຽວນີ້ນະ. ໂຕເຮົາເອງນີ້ເຮົາຍັງບໍ່ເຊື່ອແມ່ນລະວ່າ ຄິດວ່າມັນຊິໄປໃສມັນກໍໄປເດ້ ມັນຕາມຄວາມຄິດເນາະ. ເລື່ອງນີ້ນະ ບໍ່ແນ່ບໍ່ນອນໃດ ບໍ່ໄດ້ພ້ອມໃຜ. ຄັນບ່າວເທີດໄປນະແຮ່ງດີ ຂ້ອຍກໍເຄີຍເວົ້າຢູ່ ກໍດີໃຈແລ້ວ ຄັນຕັດສິນໃຈໄດ້ແນວນັ້ນ. FC ຜີບ້າ. ຂ້ອຍໃສຊິເປັນຄົນເວົ້າເອງເອີເອງ. ບໍ່ທັນໄດ້ເບິ່ງເລື່ອງເບິ່ງລາວຫຍັງ ເວົ້າກ່ອນແຫຼະ ສະຫຼຸບແຫຼະ. ເລື່ອງຢາກໃຫ້ໄປກໍຢາກໃຫ້ໄປຫັ້ນແຫຼ້ວ ບໍ່ມີໃຜດອກ. ທັງຊາວແຫຼ້ ບ່າວນ້ອຍລາວກໍເວົ້າຄືກັນ ຢາກໃຫ້ໄປນະ. ແລ້ວໃນເມື່ອເຈົ້າຕັດສິນໃຈວ່າບໍ່ໄປ ຈະໄດ້ສາ ໃນເມື່ອເຈົ້າບໍ່ໄປເດ້ ກໍເຮັດວຽກເຮັດງານປົກກະຕິຫັ້ນແຫຼະ ໃຊ້ຊີວິດ ມີຜູ້ຈ້າງກໍໄປຮັບຈ້າງ ມີຜູ້ຈ້າງຕັດອ້ອຍກໍໄປຕັດອ້ອຍ ຈ້າງປູກອ້ອຍກໍໄປປູກອ້ອຍ ຄືຊີວິດໃຊ້ທີ່ຜ່ານມາແຫຼະເນາະ. ເວົ້າ ກໍຊິໃຫ້ເວົ້າ ຊິວ່າໄປນາ ບ່າວເທີດໄປນາ ໄປນາ ໄປບຳບັດນາ ຍົວະໄປແນວນີ້ ເຈົ້າຊິບໍ່ໂມໂຫ ເຈົ້າຊິບໍ່ຢາກຮ້າຍບໍ່ຊະ? ບໍ່ລຳຄານບໍ່ຊະ? ໂອ້ ເວົ້າ ຊິລຳຄານ ເຈົ້າໂພງພາຍຂຶ້ນມາ ເຈົ້າເດືອດຂຶ້ນມາເດ້ ຂ້ອຍຊິເຮັດຈັ່ງໃດເອົາ? ເລື່ອງນີ້ກະ ໂຕໃຜໂຕມັນເນາະ. ເຮົາຕ້ອງໃຫ້ໂອກາດນຳ ຄືທາງບ່າວເທີດນີ້ກະ ພີ່ນ້ອງເອີຍ ກະຢ່າຟ້າວດ່ວນສະຫຼຸບ ກະວ່າລາວເມົາຢາ ມືນຕາບໍ່ຂຶ້ນ ອັດມາຫຼາຍວ່າຊັ້ນ. ເຫັນເຮົາເວົ້າດັງໆ ບັດນີ້ກະວ່າເຮົາເມົາຢາແຫຼະ ມັນເມົາແລ້ວເດ້ຫັ້ນ ເພິ່ນວ່າຢູ່. ໂດນດ່າ ບໍ່ຮອດອັນພໍ່ແມ່ລ້ຽງ ບ່າວກຳໄພນີ້ນະ. ພໍ່ແມ່ລ້ຽງເພິ່ນຍັງບໍ່ໄດ້ເຄີຍເວົ້າເຄີຍວ່າປານນີ້ ຮຸນແຮງປານນີ້ ຜູ້ເພິ່ນເອົາເງິນເອົາຄຳໃຫ້ນະ ພີ່ນ້ອງເອີຍ. ເຮົາເວົ້າສຽງດັງ ບັດນີ້ກະວ່າເຮົາອັນເມົາຢາແຫຼະນີ້ ໃຫ້ເພິ່ນເວົ້າ ເວົ້າຕົງໆໂລດໄດ໋ນີ້ ພີ່ນ້ອງເອີຍ. ບ່າວກຳໄພນີ້ເວົ້າຕົງໆໂລດ ພໍ່ແມ່ລ້ຽງມາບໍ່ເຄີຍດ່າ ບໍ່ເຄີຍເວົ້າ FC ມາເວົ້າບ່າວກຳໄພຫຼາຍໆ ນີ້ມັນກໍດີໃຈແລ້ວ ບໍ່ມີຜູ້ໃດດ່າຈັກເທື່ອ. ຕັ້ງແຕ່ໃຫຍ່ມາຍັງບໍ່ມີໃຜດ່າ ຫາກໍໄດ້ FC ດ່ານີ້ອາຍຸຍືນແລ້ວ. FC ເດ້ຊະ ເຄີຍຖືກດ່າຢູ່ບໍ່? ບໍ່ແລ້ວ ຂ້ອຍບໍ່ໄດ້ຮູ້ຈັກຮອດ FC ນີ້ນະ ຫັ້ນ ຈັກຢູ່ໃສ ຈັກຢູ່ໃສ ຈັກຢູ່ບ້ານໃດ ຈັກຢູ່ເມືອງໃດ ຢູ່ແຂວງໃດ ຈັກຢູ່ປະເທດໃດ ບໍ່ຈັກນີ້ນະ ຄອມເມັນມາຊື່ໆ ດຽວນີ້ນະ. ເຄີຍຖືກດ່າຢູ່ບໍ່ວ່າ ທີໜ້າທີຫຼັງກໍກ່ອນຈະຄອມເມັນກໍໃຫ້ຄິດສາກ່ອນ ເບິ່ງຄັກໆ ກ່ອນເລື່ອງລາວມັນນະ ຈັ່ງອັນນັ້ນອອກມາໃຫ້ມັນແນ່ນອນແດ່. ອັນນີ້ບໍ່ທັນໄດ້ວິໄຈເບິ່ງເລື່ອງລາວ ເບິ່ງໜັງກໍບໍ່ທັນໄດ້ເບິ່ງເລື່ອງມັນຊ້ຳນະ ບໍ່ທັນໄດ້ຈົບເລື່ອງຊ້ຳ. ອັນນີ້ແຫຼະພີ່ນ້ອງ ກ່ອນເຮົາຊິຕັດສິນໃຈສະຫຼຸບຫຍັງກໍຢ່າຟ້າວດ່ວນສະຫຼຸບງ່າຍພີ່ນ້ອງເນາະ. ບາງເທື່ອກໍໃຫ້ໂອກາດ ແລ້ວກໍໃຫ້ເວລາ. ອັນນີ້ບາງເທື່ອໃຫ້ໂອກາດຢູ່ ທາງຜູ້ໃຫຍ່ເພິ່ນໃຫ້ໂອກາດຍື່ນຂໍ້ສະເໜີຫັ້ນແຫຼະພີ່ນ້ອງເອີຍ ແຕ່ເຮົາກໍໃຫ້ເວລາລາວນຳ ຄືທາງບ່າວເທີດນີ້ກໍດີ ຕ້ອງຄ່ອຍໆເວົ້າ ຄ່ອຍໆອອຍ ແບບຄ່ອຍໆໄປເລື້ອຍໆ ພີ່ນ້ອງ. ບໍ່ແມ່ນເຮົາຊິແບບດ່ວນລັດແບບເອົາໄວໆ ດຽວບໍ່ຄືນາງໃບພີ່ນ້ອງ. ແຕ່ທາງນາງໃບກໍບໍ່ໄດ້ງ່າຍ ຄັນລາວບໍ່ໄດ້ມີສະຕິເຕັມຮ້ອຍຫັ້ນນະ ລາວເວົ້ານີ້ມື້ນີ້ແນວໜຶ່ງ ລາວເວົ້າມື້ອື່ນແນວໜຶ່ງ ຄືນາງໃບນີ້ ເວົ້າມື້ນີ້ດຽວນີ້ໂລດນະ ຊິເວົ້າແຊງມື້ນີ້ມື້ອື່ນເນາະ. ເກ້ຍກ່ອມແລ້ວກະອອຍ ຫຼືວ່າຍົວະລາວໄປໄດ້ພີ່ນ້ອງເອີຍ. ຄືທາງບ່າວເທີດນີ້ລາວມີສະຕິ ລາວເວົ້າຮູ້ເລື່ອງຮູ້ລາວນີ້ ເອົາ ລາວເວົ້າບໍ່ໄປ ຫູຂ້ອຍເຕະປາກແລ້ວຂ້ອຍ ເວົ້າຍັງບໍ່ຮູ້ເລື່ອງ. ບໍ່ແມ່ນວ່າບ່າວໃຜບໍ່ເວົ້າ ເພິ່ນຊິວ່າຂ້ອຍເມົາຢາອີກ ເພາະວ່າ ບໍ່ຊ່ອຍເກ້ຍກ່ອມໄດ໋ພີ່ນ້ອງເອີຍ. ຄືການຕັດສິນໃຈຂອງລາວບໍ່ໄດ້ເຂົ້າຂ້າງບ່າວເທີດຈັກ ໂອ້ຍ ວ່າຂ້ອຍໂລດບໍ່ຈັກແນວເວົ້ານຳ. ຈົງໃຈ ຈົງໃຈວ່າ ຂ້ອຍພ້ອມເຈົ້າແຮງດຽວນີ້ເພິ່ນນະ ທາງ FC ເພິ່ນນະ ເວົ້າວ່າມີຜູ້ເຂົ້າຂ້າງ ມີຜູ້ເຂົ້າຂ້າງ ຊິມີໃຜເຂົ້າຂ້າງ? ເພາະນ້ອງແພດຫັ້ນແຫຼະຈົງໃຈນະ. ລາວບໍ່ຕີລາຄາວ່າຂ້ອຍກັບບ່າວນ້ອຍນີ້ ຄືຊິບໍ່ມີຜູ້ອື່ນດອກ. ເພາະວ່າເຈົ້າມາຢູ່ນີ້ ເຮືອນບ່າວນ້ອຍນີ້ ຂ້ອຍມາ ລາວວ່າມີຜູ້ເຂົ້າຂ້າງ ຍຸແຍ່ແນະນຳໃຫ້ ເຈົ້າບໍ່ຢາກເລີກຢາ ບໍ່ຢາກໄປບຳບັດ ສາເຫດວ່າ ຊິມີໃຜຍຸແຍ່ນອກຈາກຂ້ອຍກັບບ່າວນ້ອຍ ລາວຊິຕີລາຄາແນວນີ້. ແນວມັນແຫຼະ ລາວ ຄືບໍ່ຖາມລາຍລະອຽດດີໆ ມາມື້ວານນີ້ນະ ເວົ້າວ່ານັ້ນແຫຼະ ຊິເມືອນັ່ງເວົ້າຄລິບໃຫ້ໝູ່ຊິເສຍຫາຍຫຍັງ ຄົນເຮົາເວົ້າກັນມາ ໄປນຳກັນມາຢູ່ ຄືບໍ່ມາຖາມແດ່? ເພິ່ນເວົ້າຜິດຫຼາຍເລື່ອງເດ້ເພິ່ນ ແມ່ນແນວເລື່ອງອັນທີ່ເວົ້າມາເພິ່ນຍັງເວົ້າເດ້. ຄືເລື່ອງຕ່າງໆກະ ເຈົ້າເປັນຄົນເວົ້າເນາະ ຊິໃຫ້ຂ້ອຍເວົ້າຈັ່ງໃດຊະ? ເພາະເລື່ອງ ເພາະນ້ອງແພດນີ້ຕັ້ງເລື່ອງ ຫາເລື່ອງໃສ່ຕົວເອງເດ້ຫາ. ໃນເມື່ອວ່າເຈົ້າບໍ່ຢາກໄປແລ້ວກະ ແລ້ວແຕ່ເຈົ້າແລ້ວເວົ້າ. ບັດຊິມາວ່າຂ້ອຍນີ້ເຂົ້າຂ້າງເຈົ້າອີກ ວ່າຂ້ອຍນີ້ເປັນຄົນບໍ່ດີອີກບັດນີ້ນະ. ໃນເມື່ອເລື່ອງມັນກໍຊິຂຶ້ນມາແຕ່ລາວຫັ້ນບັດນີ້ ເກີດຂຶ້ນມາແຕ່ລາວຫັ້ນ. ຂ້ອຍລະອຸກໃຈແຫຼະຂ້ອຍດຽວນີ້ນະ. ໂຕຕົ້ນເລື່ອງກໍແມ່ນລາວຫັ້ນ. ເອົ້າ ໂດຍທີ່ຂ້ອຍນີ້ບໍ່ໄດ້ເຂົ້າຂ້າງຈັກດີ້ນີ້ບ່າວເທີດ ແລ້ວມາເວົ້າວ່າຂ້ອຍເຂົ້າຂ້າງເຈົ້າ ໃຫ້ຄຳຍຸແຍ່ເຈົ້າ ພ້ອມເຈົ້າດຽວນີ້ນະ. ເຈົ້າບໍ່ມີສ່ວນໄດ້ສ່ວນເສຍຫຍັງນຳຂ້ອຍ ມີຜົນປະໂຫຍດໃດ ຈັ່ງວ່າຊິ ອັນນີ້ຄືວ່າຂ້ອຍນີ້ໄດ້ຜົນປະໂຫຍດນຳເຈົ້າ ລັ້ງເຈົ້າໄວ້ບໍ່ໃຫ້ເຈົ້າໄປນີ້ ວຽກງານເຮັດກໍດີ ຄັນຂ້ອຍບໍ່ໄດ້ມາຖ່າຍຢູທູບກໍ ອັນນີ້ຂ້ອຍມັກ ຂ້ອຍເຮັດແລ້ວຂ້ອຍມີຄວາມສຸກແດ່ ແລ້ວຂ້ອຍຢາກໄປ ທຸລະກິດຂ້ອຍກໍມີຢູ່ເຮືອນຢູ່ບ້ານນະ ສ່ຳຊີວິດຂ້ອຍນັ້ນ ບໍ່ໄດ້ໃຫ້ອຶດຢາກຢູ່ດີ. ເຮັດຫຍັງກໍຢ່າ ແນມໃຈບໍ່ມັກ ມັນກໍບໍ່ມີ ບໍ່ໄດ້ຫວັງຜົນປະໂຫຍດຈາກເຂົາຕິ? ບໍ່. ຊ່ອຍຄືຊ່ອຍແບບຊ່ອຍ ບໍ່ໄດ້ຫວັງຜົນປະໂຫຍດວ່າຢາກທວງບຸນຂອງບຸນຄຸນ ຂ້ອຍບໍ່ເຄີຍມີ ບໍ່ເຄີຍເວົ້າອີກ. ບໍ່. ໃນຄລິບມີຫຼາຍໆຄລິບຕາມເບິ່ງ ຄັນວ່າຊິຢາກຮູ້ກະ. ເອົ້າ ຜ່ານມາກໍຄືເຫັນມາຫຼາຍແຫຼະ ສົມມຸດວ່າ ເພາະວ່າເຮົານີ້ ຄັນເຮົາຊ່ອຍຄືຊ່ອຍດ້ວຍໃຈ ເຮົາບໍ່ໄດ້ຫວັງອີ່ຫຍັງຕອບແທນ. ເຮັດຊານນີ້ແລ້ວໃຫ້ເຂົານີ້ ເວົ້າ ເຮັດແລ້ວພັດບໍ່ຢູ່ຊະ ໄປນີ້ຫັ້ນໄປນີ້ມາພັດ ສອງສາມມື້ຈັ່ງມາ ເອົາຜູ້ໃໝ່ມາຢູ່ແລ້ວ. ບໍ່ມີດອກແນວນັ້ນນະ ຄັນສອງສາມມື້ບໍ່ຢູ່ ເອົາຜູ້ໃໝ່ມາຢູ່ ມັນບໍ່ແມ່ນດອກ. ມັນກໍມີຢູ່. ນອກຈາກວ່າເຈົ້າບໍ່ຢູ່ເອງ ເຈົ້າໄປເລ່ລ່ອນໄປເລື້ອຍໆ ບໍ່ຍອມຢູ່ເຮືອນຢູ່ຊານ ຖາມເຈົ້າ ເຈົ້າຊິຢູ່ບໍ່? ຄັນເຈົ້າບໍ່ຢູ່ແລ້ວເພິ່ນຊິເອົາຜູ້ອື່ນມາຢູ່ ກ່ອນເພິ່ນຊິເອົາຜູ້ອື່ນມາຢູ່ນະ ບ່າວເທີດ ບໍ່ແມ່ນເພິ່ນຊິວ່າຫົວໄດ້ຫົວເອົາມາໂລດ ເພິ່ນກໍຖາມເຈົ້າຄືກັນ ໂຕນີ້ນະ. ເຮືອນພໍ່ນ້ອງແພດ ດິນກໍດິນພໍ່ນ້ອງແພດ ໂອ້ ເອົາຊື່ເຮົາບັງໜ້າໃຫ້ຊື່. ດິນໃນໃສ ເຮືອນໃສ ເຮືອນພໍ່ນ້ອງແພດ ຢູ່ບ້ານຂ້ອຍພຸ້ນບໍ່? ໃນເຮືອນຂ້ອຍຫັ້ນ. ໃນເຮືອນເຈົ້ານັ້ນ ອອກຊື່ ຊື່ພໍ່ນ້ອງແພດ. ອ້າວ ຊື່ເຈົ້າເດ້ຊະ? ມີຢູ່ບໍ່? ນີ້ນະ. ລາວບໍ່ເອົາດອກ ພໍ່ນ້ອງແພດນະ ວ່າຜູ້ໃຫຍ່ເພິ່ນຊື້ໃຫ້ບ່າວເທີດ ບໍ່ແມ່ນຕິຊະ? ເພິ່ນບໍ່ໄດ້ຊື້ໃຫ້ເຈົ້າຕິ ບ່າວເທີດ? ບໍ່. ບໍ່ ເພິ່ນຊື້ໃຫ້ເຈົ້າຫັ້ນແຫຼະ ເພິ່ນຊື້ໃຫ້ເຈົ້າຢູ່ຫັ້ນແຫຼະເນາະ. ເຈົ້າຊິໄປເວົ້າແນວນັ້ນກໍບໍ່ໄດ້ແລ້ວ ບ່າວເທີດ ເຈົ້າຢູ່ຫັ້ນແລ້ວ. ຢູ່ກໍຢູ່ໄປແລ້ວ. ຢູ່ຫັ້ນແລ້ວ. ເຈົ້າກະຢູ່. ບໍ່ມີໃຜດອກຊິໄລ່ເຈົ້າໜີນະ ບ່າວເທີດ. ຄັນເຈົ້າປະພຶດໂຕບໍ່ດີ ຂ້ອຍກໍໄລ່ເຈົ້າໜີ. ຄັນຍັງສິດຢູ່ນຳເຂົາ ແມ່ນບໍ່? ເຈົ້າປະພຶດໂຕບໍ່ດີ ໄລ່ໜີມື້ໃດ ໄລ່ໜີມື້ນັ້ນ. ເອົາແລ້ວ ບໍ່ແມ່ນດອກ ເວົ້າໄດ້ກໍດີ ກໍຕ້ອງໃຫ້ໂອກາດເວລາກັນກ່ອນແຫຼະ. ຄົນຜິດລ້ຳເທື່ອເບື່ອລ້ຳທີ ຄົນເຮົາຊິເວົ້າໃນໂລກມະນຸດນີ້ ຜູ້ທີ່ເກີດມານີ້ ມັນກໍຍ່ອມຜິດກັນເບິດທຸກຄົນຫັ້ນແຫຼະ. ຄົນມັນຈົງໃຈຢາກໃຫ້ກັນຜິດ ມັນຕ້ອງຫາມາໃສ່ຈົນໄດ້ ຫຍັງກໍໄດ້ ຫາຂໍ້ອ້າງຢູ່ຫັ້ນແລ້ວ. ເພາະວ່າຄົນເຮົາຜິດແລ້ວ ເຮົາຕ້ອງຮູ້ຈັກຂໍໂທດ ຮູ້ຈັກປ່ຽນແປງຕົວເອງ. ພໍໃຫ້ອະໄພ ພໍຍົກໂທດໃຫ້ ເຮົາກໍຍົກໂທດໃຫ້. ຮູ້ສຶກວ່າຕົວເອງຜິດແລ້ວ ອອກມາຂໍໂທດແລ້ວ ແຕ່ບໍ່ປ່ຽນແປງ ນີ້ກໍບໍ່ມີຄວາມໝາຍຫຍັງ. ບໍ່ມີປະໂຫຍດຫຍັງ. ເລື່ອງຂອງຄົນເກີດມາໃນໂລກນີ້ ທຸກໆຄົນ ບໍ່ໄດ້ເວົ້າວ່າແຕ່ຍິງຫຼືຊາຍ ຜິດທຸກຄົນ. ແຕ່ທີ່ວ່າບໍ່ເຄີຍເຮັດຜິດເລີຍນັ້ນ ຖືວ່າຜູ້ນັ້ນນະບໍ່ໄດ້ເຮັດຫຍັງເລີຍ. ຂີ້ຄ້ານເນາະ. ບໍ່ໄດ້ເຮັດຫຍັງເລີຍ ບໍ່ຜິດ. ເລື່ອງນີ້ນະພີ່ນ້ອງເອີຍ ໃຫ້ເຂົ້າໃຈກັນຊ່ຳນີ້ພີ່ນ້ອງ. ເລື່ອງທັງເບິດທັງມວນນີ້ ບໍ່ໄດ້ພ້ອມບ່າວເທີດ ບໍ່ໄດ້ເຂົ້າຂ້າງບ່າວເທີດ. ມີແຕ່ຜູ້ນັ່ງໃນອັນນັ້ນແຫຼະ ໃນວັດແຫຼະບໍ່ຜິດ ໂຕເປັນປູນນະ. ອັນນັ້ນຜາຊິມັງ ອັນນັ້ນນະ ມັນບໍ່ຜິດຢູ່ແລ້ວນະ. ບາງເທື່ອກໍຄົນແຫຼະຜິດ ໄປເວົ້າວ່າເພິ່ນນັ້ນນີ້ອີກເດ້. ປາສະຈາກບໍ່ໃຫ້ຄົນເວົ້າ ບໍ່ໃຫ້ຄົນວ່າ ບໍ່ໃຫ້ຄົນດ່າ ນັ້ນບໍ່ໄດ້ພີ່ນ້ອງເອີຍ. ກໍແລ້ວແຕ່ເພິ່ນ ເພິ່ນຢາກດ່າກໍດ່າ ປ້ອຍກໍປ້ອຍເນາະ. ເພິ່ນໄດ້ດ່າແລ້ວກໍເພິ່ນມີຄວາມສຸກ ເພິ່ນສະບາຍໃຈ ກໍພ້ອມຊິໃຫ້ດ່າ ຂໍພຽງແຕ່ໃຫ້ເພິ່ນອາຍຸຍືນຍາວ. ບໍ່ເປັນຫຍັງພີ່ນ້ອງເອີຍ. ເຮົາຄືກັນ. ເພາະວ່າຈັ່ງໃດເຮົາກໍບໍ່ໄດ້ຮູ້ເພິ່ນຢູ່ແລ້ວ ເຮົາກໍບໍ່ໄດ້ເຫັນໜ້າເພິ່ນຢູ່ແລ້ວ. ເຮົາກໍມີຄວາມສຸກ. ເພິ່ນຄອມເມັນມາ ຂ້ອຍບໍ່ເຄີຍເຫັນໜ້າເພິ່ນເລີຍ ວ່າໜ້າຕາເພິ່ນເປັນຈັ່ງໃດ. ຄັນເພິ່ນມີຄວາມສຸກແລ້ວກໍເອົາທີ່ສະບາຍໃຈເທົ່ານີ້ພີ່ນ້ອງ ບໍ່ມີຫຍັງຫຼາຍ ບ່າວຄຳໄພນະ. ເລື່ອງເຂົ້າຂ້າງບ່າວເທີດນັ້ນ ຂໍປະຕິເສດເລີຍໂຕນີ້ນະ. ຍຸແຍ່ໃຫ້ບ່າວເທີດບໍ່ຢາກໄປບຳບັດ ເຫດຜົນທີ່ວ່າບໍ່ໃຫ້ໄປ ແລະກະບໍ່ຢາກເລີກເສບຢານະ ຂ້ອຍບໍ່ເຂົ້າຂ້າງເລີຍ. ປະເດັນໂຕນີ້ນະ ແຂກເປັນຄົນຕັ້ງເລື່ອງຂຶ້ນມາ. ຂ້ອຍບໍ່ໄດ້ເຂົ້າຂ້າງເຈົ້າໄດ໋ ບ່າວເທີດ. ເອົ້າ ຄືລາວຈົງໃຈເວົ້ານີ້ນະ ວ່າແຕ່ເຈົ້າສອງຄົນນະພ້ອມຂ້ອຍ. ຂ້ອຍຊິພ້ອມເຮັດຫຍັງ? ຄັນເຈົ້າໄປໄດ້ແຮ່ງດີ ຂ້ອຍກໍຍັງເວົ້າຢູ່ ຂ້ອຍ ຍົກແຍ່ແນວນັ້ນແນວນີ້ ບັດຊິລັງເຈົ້າໄວ້ເຮັດຜີສັງ. ກໍຊິໄປໃຫ້ໃຜຍົກແຍ່ ຂ້ອຍກໍຄົນຄືກັນໃຫຍ່ເລີຍ. ຄັນວ່າບໍ່ຮູ້ເລື່ອງຫຍັງຫວາ. ຂ້ອຍຊິຍຸແຍ່ເຮັດຫຍັງ? ເຈົ້າຕັດສິນໃຈບໍ່ໄປ ແລ້ວກໍບໍ່ໄປຫັ້ນ. ໃນເມື່ອເຈົ້າເວົ້າວ່າຂ້ອຍບໍ່ໄປແລ້ວ ຂ້ອຍເປັນຄົນດີໆຢູ່. ນີ້ ກໍເຈົ້າເຮັດວຽກເຮັດງານຢູ່ຫັ້ນ ຈະໃຫ້ຂ້ອຍເວົ້າຈັ່ງໃດຊະ? ຂ້ອຍບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜເນາະ. ນີ້ແຫຼະ ຂ້ອຍຈຶ່ງ ເດືອດຮ້ອນແທນຂ້ອຍແທ້ວ່າ ແຕ່ລະມື້ຄືວ່າບໍ່ໄດ້ເຫັນວ່າມີຫຍັງມາໃຫ້ຂ້ອຍເນາະ. ກໍໃຫ້ເຂົ້າໃຈແນວນີ້ພີ່ນ້ອງເອີຍ ນອນກໍບໍ່ຢາກຫຼັບໄດ໋ຂ້ອຍມື້ຄືນນີ້. ຢູ່ດີໆ ລາວວ່າ ຜູ້ເປັນເມຍກໍດີ ຢູ່ດີໆ ຊຸມເຈົ້າບັດມາໃຫ້ເຂົາເຈົ້າດ່າເນາະ ລາວວ່າ ເຈົ້າບໍ່ມີເຂົ້າກິນບໍ່ ລາວວ່າ ແມ່ນຫຍັງກໍຄືມີຢູ່ໃນເຮືອນໃນຊານນີ້ ລາວວ່າ ເຈົ້າຢ່າດຸຫຼາຍ ລາວວ່າ ຕົວເອງວ່າບໍ່ໄດ້ດຸແລ້ວວ່າ ແນວຄົນມັກແນວນີ້ວ່າ ເວົ້າກັບເມຍນະ ລາວກໍບໍ່ໄດ້ວ່າແນວໃດ ແນວເຮົາມັກແນວນີ້ ລາວກໍບໍ່ໄດ້ຫ້າມແນວຫຍັງເມຍຂ້ອຍ ລາວບໍ່ໄດ້ວ່າແນວໃດ. ຄວາມສຸກໃຜມັນເນາະ. ແຕ່ວ່າຂ້ອຍບໍ່ຫ້າມ ອັນເຈົ້າຢາກໄປບຳບັດນັ້ນ ຂ້ອຍບໍ່ເຄີຍເວົ້າຫ້າມໃຫ້ເຈົ້າຢູ່ຈັ່ງຊັ້ນຈັ່ງຊີ້. ໂອ້ຍ ອັນນີ້ FC ເພິ່ນມາໂຈມຕີຂ້ອຍ ຫາວ່າຂ້ອຍເປັນຄົນຍຸແຍ່ໃຫ້ ອັນຜິດໃຫ້ແຕກແຍກກັນ ບໍ່ໃຫ້ຖືກ ບໍ່ໃຫ້ຕ້ອງກັນວ່າຊັ້ນ. ຂ້ອຍໄປຍຸແຍ່ຫວ່າງໃດ? ໃຜແຫຼະເປັນຄົນເວົ້ານະ? ໃນເມື່ອວ່າເຈົ້າບໍ່ຢາກໄປເອງເຈົ້າ. ບໍ່ ຢູ່ໃສລະ FC ນະ? ຂ້ອຍບໍ່ເຫັນນະ ຂ້ອຍບໍ່ຮູ້ນະ. ເວົ້າວ່າສາເຫດທີ່ວ່າບ່າວເທີດບໍ່ຢາກໄປບຳບັດ ບໍ່ຢາກເລີກເສບຢານີ້ ຍ້ອນມີຜູ້ເຂົ້າຂ້າງ. ບໍ່ ກໍປຽບທຽບໃຜຊະ? ມັນເປັນໂຕແບບໃດ FC ນະ ດຽວນີ້ນະ ເປັນໂຕເປັນຕົນຄືເຮົານີ້ບໍ່ ຫຼືແບບໃດ ຄືແບ້ນີ້ບໍ່? ຂ້ອຍບໍ່ເຫັນນະ ບ່າວເທີດຈະເວົ້າຫຼາຍ. ຈັກແບບໃດ ຂ້ອຍ FC ລະບໍ່ເຫັນນີ້ນະ ຈັກເປັນຄົນ ຈັກເປັນແນວໃດບໍ່ຈັກ. ຄືວ່າຮູ້ຈັກດີແທ້ໆ. ຂ້ອຍບໍ່ໄດ້ຫ້າມ ບໍ່ໄດ້ເຂົ້າຂ້າງເຈົ້າ. ເລື່ອງນີ້ມີແຕ່ເຈົ້າຕັດສິນໃຈເອງເຈົ້າ ເຈົ້າໄປຫຼືບໍ່ໄປກະ ບໍ່ແມ່ນວ່າບ່າວຄຳໄພນີ້ເຂົ້າຂ້າງທາງບ່າວເທີດໄດ໋ພີ່ນ້ອງເອີຍ. ບ່າວເທີດລາວກະເປັນຄົນມີຊີວິດຈິດໃຈ ເວົ້າຮູ້ຈັກຄວາມຄົນນີ້ແຫຼະ. ຄັນເຮົາຊິເວົ້າເລື້ອຍບາດ ຢ້ານລາວຢາກຮ້າຍ ຢ້ານລາວລຳຄານ ຢ້ານລາວໂມໂຫຫັ້ນແຫຼະ. ເວົ້າພື້ນຮ້າຍ ເວົ້າເລື້ອຍລຳຄານຫຼາຍ ບໍ່ຢ່າບໍ່ເຊົາຈັກເທື່ອ. ລາວໄປລັດຕີນຳທາງ ເຮັດຈັ່ງໃດຊະ? ໃຜລະເຈັບບາດນີ້ຫາ? ກະບ່າວຄຳໄພເຈັບ. FC ຊິເຈັບນຳບໍ່ລະ? ແລ້ວແຫຼະ ບໍ່ເຫັນໂຕເຫັນຕົນ. ເວົ້າພື້ນຮ້າຍວ່າຕາຍ ເອົ້າ ບ່າວເທີດລາວລັດຕີ ຕີລົດລົ້ມລົດຫຍັງນີ້ ລາວຊ້ຳຕາຍ ເອົ້າ ໃຜລະບາດນີ້ຊິຮັບປະກັນຊີວິດຂ້ອຍ ຄອບຄົວຂ້ອຍ ໃຜຊິເບິ່ງແຍງລູກເຕົ້າ ເອົ້າ FC ບໍ່ຊິມາເບິ່ງ? ຄືວ່າບໍ່ມີໂຕມີຕົນຊ້ຳເນາະ. ແຕ່ວ່າເລື່ອງ FC ກໍໄດ້ ເກ້ຍກ່ອມນະ ເກ້ຍກ່ອມຢູ່ເບິດຄວາມສາມາດນີ້ ແຕ່ວ່າລາວບໍ່ໄປນີ້ ບ່າວຄຳໄພນີ້ບໍ່ຈັກນ້ອງ ບໍ່ຈັກແນວເວົ້າຕໍ່. ໃຫ້ເວລາລາວໄປກ່ອນ ແລະຄ່ອຍເວົ້າ ຄ່ອຍເກ້ຍກ່ອມລາວ. ເຮົາຢາກເບິ່ງ ຕັດສິນໃຈ FC ນະ. ບາງເທື່ອລາວໄປກໍມີ ຊິເອົາລາວໄປປຸບໆປັບໆ ແບບວ່າຢາກໃຫ້ໄດ້ໃຈຕົວເອງນີ້ ໂຕນີ້ມັນເປັນໄປບໍ່ໄດ້. ເປັນແບບໃດແລ້ວ? ຢາກເຫັນຢູ່ FC ນະ ມີແຕ່ຊື່ ມີແຕ່ຫາມິກມາເທົ່ານັ້ນແຫຼະ ຊິຂຽນຕົວ F ກັບຕົວ C ນີ້ ຫາກເບິດເທົ່ານັ້ນແຫຼະ. ຈະເວົ້າວ່າ FC ໃຫ້ເບິ່ງ. ໂອ້ຍ ຂ້ອຍກໍບໍ່ເຄີຍເຫັນໂຕ FC ຂ້ອຍກໍເຄີຍເຫັນແຕ່ໃນໂຕໜັງສື ອັນພາສາອັງກິດເຂົາຂຽນໂຕ F ກັບໂຕ C ນະ. ແຕ່ງເລື່ອງເອົາຊື່ໆ ຄັນເວົ້າແບບນັ້ນ ມີຕົວມີຕົນເລີຍ. ໂອ້ຍ ນີ້ແຫຼະບ່າວເທີດ ຈັກໜ້ອຍເຂົາຊິວ່າບ່າວເທີດເມົາຢາອີກ ເວົ້າຢາກເຫັນໂຕ FC ອີກ ຕາຍອີກຂ້ອຍ. ແກ່ເຂົາອັນ FC ແລ້ວເຂົາວ່າເນາະ ຖະຫຼົ່ມ FC ດ່າຮອດ FC ວ່າຊັ້ນ. ອັນນີ້ບໍ່ໄດ້ດ່າພີ່ນ້ອງເອີຍ. ຢາກຮູ້ຈັກຕົວຕົນມາຫາ ບ່າວເທີດລາວຢາກເຫັນ FC ນີ້ໜ້າຕາເປັນແບບໃດ? ເປັນແບບໃດ? ລາວບໍ່ເຄີຍເຫັນເນາະ. ເປັນໂຕຄືເຮົານີ້ບໍ່ ຫຼືຄືແບ້? ຈັກແລ້ວ ຂ້ອຍກໍບໍ່ເຄີຍເຫັນບ່າວເທີດ. ນັ້ນ ກໍເຮົາກໍຢາກຮູ້ແບບນີ້ແຫຼະ ໃຫ້ເພິ່ນ ຖາມນະ. ນັ້ນແຫຼະ ດ່າກໍຢ່າເພິ່ນດອກ ເພິ່ນດ່າແຫຼະ ເພິ່ນມີຄວາມສຸກ ເພິ່ນ ຄືຮູ້ຈັກແທ້ວ່າ. ບາງເທື່ອກໍອາດຈະຕໍ່ອາຍຸເພິ່ນຍືນຍາວແດ່ ຈັກປີສອງປີກໍພ້ອມຊິໃຫ້ດ່ານະ ບ່າວຄຳໄພກໍດີ. ຄັນເພິ່ນສະບາຍໃຈ ບໍ່ວ່າຫຍັງພີ່ນ້ອງເອີຍ. ເຮົາກໍເຮົາໄດ້ເວົ້າແລ້ວ ເຮົາກໍສະບາຍໃຈເນາະ. ແມ່ນ ເຮົາຮູ້ຈັກແລ້ວເດ້. ແມ່ນ ກ່ອນທີ່ຈະ ຜູ້ໃດຜິດຜູ້ໃດຖືກ ໃຫ້ຟັງເຫດແລະຜົນແດ່. ພີ່ສັງກະໂຍນມາໃຫ້ແຕ່ບ່າວຄຳໄພ ຊ້ຳດອກ ບ່າວຄຳໄພນີ້ບໍ່ມີຄວາມດີຈັກດີ້ພີ່ນ້ອງເອີຍ ຊົ່ວເບິດ. ບໍ່ມີປະໂຫຍດເລີຍເຈົ້ານີ້ ເອົາໄປມາບໍ່ມີຄ່າ ຊ້ຳບ່າວເທີດເວົ້າເຕັກ ເບິດປະໂຫຍດເລີຍເຈົ້ານະ. ບໍ່ມີຄ່າ. ຜູ້ແລກຍາມຂ້ອຍຄິດຢາກໃຊ້ປະໂຫຍດຈາກເຈົ້າແລ້ວ ຂ້ອຍຈັ່ງຊິໂທຫາ. ໂອ້ຍ ເວົ້າແນວນັ້ນກໍບໍ່ໄດ້ແລ້ວ ເວົ້າເຫັນແກ່ໂຕແລ້ວນັ້ນນະ ບ່າວເທີດ. ເວົ້າເຫັນແກ່ໂຕຫຼາຍມັນກໍບໍ່ໄດ້ແລ້ວ ຄົນເຮົາຕ້ອງເອົາໃຈເພິ່ນມາໃສ່ໃຈໂຕໄດ໋ ກ່ອນຊິເຮັດອີ່ຫຍັງລົງໄປກະ. ເອົ້າ ມັນກໍມີຫຼາຍຄົນຢູ່ເດ້ ຄົນແບບນີ້ກໍໄດ້ ຄົນມັນມີຫຼາຍປະເພດ ຄົນເຮົາກະ ອັນນີ້ບໍ່ແມ່ນວ່າຂ້ອຍໂຈມຕີຜູ້ນັ້ນຜູ້ນີ້ ແລ້ວຂ້ອຍເວົ້າເລື່ອງຈິງໂລດໄດ໋ນີ້ນະ. ເລື່ອງຈິງໂລດ ເວົ້າປົກໆໂລດຂ້ອຍ. ຢ່າໄປເຂົ້າຢ້ານລື່ນເຂົາເຖາະ ຢ່າໄປອິດສາເຂົາເຖາະ ມັນບໍ່ດີ ບາບ. ຂ້ອຍບໍ່ໄດ້ອິດສາເຈົ້າອີ່ຫຍັງ ຂ້ອຍບໍ່ໄດ້ອິດສາເຈົ້າ. ເພິ່ນວ່າຄົນທີ່ເຄີຍຄິດຫັ້ນແຫຼະ. ຂ້ອຍຊິຄິດອິດສາຫຍັງ ບ່າວເທີດເອີຍ ວ່າເພິ່ນລົດໄຖຢູ່ເຮືອນກັນ ຢູ່ເຮືອນຫຼັງໜຶ່ງຈອດລຽນກັນສອງສາມຄັນລົດໄຖນະ. ມັນເປັນບາບຕິດໂຕໄປຕະຫຼອດຫັ້ນແຫຼະ. ເມຍຈົນລັກຂາຍ ວ່າເພິ່ນລົດ ອັນລົດຈັກກະຍັງສາມຄັນດຽວນີ້ນະ. ລົດຮຸນໄດຮຸນຫຍັງກໍມີ ດິນດອນຕອນຫຍ້າຂ້ອຍ ນາຂ້ອຍກໍເຮັດ ຈັກປີໃດຊິໄດ້ໄປເຮັດນະ. ຄັນເຮັດແຕ່ນາເມຍນີ້ບໍ່ໄຫວແລ້ວຂ້ອຍນະ. ອັນນີ້ເວົ້າວ່າຂ້ອຍນີ້ຢ້ານລື່ນອິດສາ ບາງຄົນກໍຂ້ອຍ ໂອ້ຍ ຢ້ານໝູ່ ບໍ່ຄິດແນວນັ້ນແລ້ວ ໄປຄິດແນວໃດ ຄືວ່າຂ້ອຍເປັນຄົນແນວນັ້ນ. ເຫັນແລ້ວເຂົາເຫັນຂ້ອຍເວົ້າແນວນີ້ ວ່າຂ້ອຍເປັນຄົນຈິດໃຈຂີ້ຮ້າຍປານນັ້ນບໍ ຂ້ອຍວ່າ. ເຫັນວ່າໜ້າຕາບໍ່ໄດ້ຫຼໍ່ເຫຼົາປານດາລາເກົາຫຼີ ກະເວົ້າແນວນີ້ ກະບໍ່ໄດ້ຈິດໃຈຊິດຳປານນັ້ນໃດ ຂ້ອຍນະ. ກະແນວວ່າ ຄືບ່າວເທີດມີຜູ້ໃຫຍ່ຊື້ໃຫ້ ຂ້ອຍແຮ່ງດີໃຈ. ຄົນທີ່ເຮົາຮູ້ຈັກນີ້ ຮູ້ຈັກ ໝໍໄດ້ນີ້ກະດີແລ້ວ ມັນກະໄດ້ໃຊ້ໄດ້ມີຄືໝູ່. ເຮົາຄືກັນແຫຼະ ກະດີໃຈ. ເຮົາຊິຢ້ານລື່ນເຮັດຫຍັງ ໃນເມື່ອເຮົາມີແຫຼະ. ເຮົາບໍ່ຄິດອີກວ່າເຄີຍວ່າຊິອິດສາໝູ່ ວ່າໝູ່ຢ້ານລື່ນໝູ່ນີ້. ຄະແນນເຮົາ ຄົນທີ່ເຮົາຮູ້ຈັກນີ້ໄດ້ ໂອ້ຍ ເຮົາກໍດີໃຈ ໃນເມື່ອວ່າເຮົາ ຊີວິດເຮົາກໍພໍພຽງແລ້ວ. ເຮົາດີໃຈນຳອີກ ເຮົາບໍ່ມີ ເຮົາຈັ່ງຊິໄດ້ຂໍໝູ່ນີ້. ຂ້ອຍຊິອິດສາໄປເຮັດຫຍັງ? ໃຫ້ໝູ່ມີໂລດຫຼາຍໆ. ບໍ່ຮູ້ເບື້ອງໜ້າເບື້ອງຫຼັງຂ້ອຍ ວ່າຂ້ອຍ ຄືເພິ່ນເຂົ້າໃຈແບບວ່າຂ້ອຍນີ້ຊິທຸກຍາກອີ່ຫຼີລໍ ລຸ້ນວ່າຂະໝອດອີ່ຫຼີ ຕາເບິ່ງນີ້ ເພິ່ນຈັ່ງເວົ້າດູຖູກໄປນະ. ຫາກແຕ່ວ່າຍັງດີກວ່າເພິ່ນດູຜິດເນາະ. ຄັນເພິ່ນດູຜິດນີ້ແຍ່ເລີຍ. ຂ້ອຍວ່າ ກໍດູຜິດແລ້ວພວກມັນນະ. ໂຢ ມັນດ່າເຈົ້າ. ດ່າກໍຢ່າເພິ່ນ ດ່າກໍຢ່າເພິ່ນດອກ ເພິ່ນສະບາຍໃຈ ເພິ່ນມີຄວາມສຸກແລ້ວກໍຢ່າເພິ່ນ ບ່າວເທີດ. ຂ້ອຍກໍບໍ່ໄດ້ວ່າຫຍັງດອກ ພ້ອມໃຫ້ດ່າ ຄັນເພິ່ນມີຄວາມສຸກນະ. ວຽກເພິ່ນແນວນັ້ນ ເວົ້າຊີ້ຊະ ບ່າວເທີດ. ວຽກເພິ່ນນະແນວນັ້ນ ເພິ່ນຊື້ໂທລະສັບມາກະເພື່ອຈະຄອມເມັນ ແຕ່ ສະແດງວ່າວຽກເພິ່ນຍັງບໍ່ອັນນັ້ນຢູ່ຫັ້ນເນາະ. ເພິ່ນກະມີຄວາມສຸກກະຢ່າເພິ່ນ ເຮັດຈັ່ງໃດຊະ. ເພິ່ນເຮັດວຽກຍັງບໍ່ຈົບຢູ່ຫັ້ນ. ເພິ່ນສະບາຍໃຈກະຢ່າເພິ່ນດອກພີ່ນ້ອງເອີຍ. ເອົ້າ ແມ່ນລະວະເນາະ. ລາວເປັນຄົນເວົ້າເອງເບິດ ບໍ່ໄດ້ວ່າບ່າວນ້ອຍ ບໍ່ ບ່າວຄຳໄພເອີຍ ເຂົ້າຂ້າງ ຍູ້ແຍ່ແນວນັ້ນແນວນີ້ ບ່າວເທີດຕັດສິນໃຈເອງ. ໂອ້ ຂ້ອຍໃຫຍ່ແລ້ວເວີຍ ຂ້ອຍເດັກນ້ອຍເນາະ. ນັ້ນ ຟັງເອົາເດີພີ່ນ້ອງເອີຍ. ຄົນໃຫຍ່ແລ້ວ ຄົນເວົ້າຮູ້ຈັກຄວາມ ເວົ້າຮູ້ຈັກແນວນີ້ ເຮົາ ໃສ່ໃຜຍົວະ. ມັນບໍ່ແມ່ນເດັກນ້ອຍໃຫ້ຢາກກິນຂະໜົມ ແນວວ່າຊິຍົວະ ຍັງວ່າຊິຍົວະ. ອັນນີ້ມັນບໍ່ເປັນຕາຍົວະໄດ໋ພີ່ນ້ອງເອີຍ. ໂອ້ຍ ຍົວະຄົນໃຫຍ່ ເຮົາບໍ່ຈັກໄດ້ຍົວະໄດ໋ ເຮົາມີແຕ່ຕີນແລະຕໍ່ໂລດ ເວົ້າບໍ່ຮູ້ເລື່ອງກໍໄດ້. ໃຫ້ເຂົ້າໃຈນຳກັນ FC ກໍດີ. ເສຍຄວາມຮູ້ສຶກແຫຼະຂ້ອຍນະ. FC ເມົາ FC ເມົາ. ເມົາຫຍັງນະ? ຈັກແລ້ວ ເມົາຢາບໍ່ຄືເຮົາບໍ່? ເມົາລົດບໍ່? ຈັກວ່າເມົາຢາຄືເຮົາບໍ່ຈັກ. ຂີ່ລົດຫຼາຍບໍ່? ເມົາລົດ. ຄືເຮົານີ້ເຂົາວ່າເມົາຢາ ເຫັນເວົ້າດັງນີ້ກໍໄດ້. ເອົ້າ ພີ່ນ້ອງ ບາດນີ້ຄືຊິເຂົ້າໃຈກັນ ຫຼືວ່າບໍ່ເຂົ້າໃຈກັນ ກະສຸດແລ້ວແຕ່ FC ເພິ່ນ ພີ່ນ້ອງເອີຍເນາະ. ເລື່ອງຂອງທາງບ່າວເທີດ ສາເຫດທີ່ບໍ່ໄດ້ໄປບຳບັດນີ້ ຂຶ້ນກັບໃຈລາວເອງເດີພີ່ນ້ອງເດີ ຂຶ້ນກັບຈິດໃຈລາວເອງໂຕນີ້. ບ່າວຄຳໄພບໍ່ໄດ້ເວົ້າພີ່ນ້ອງ ບໍ່ໄດ້ເຂົ້າຂ້າງບ່າວເທີດຈັກດີ້. ບ່າວຄຳໄພນີ້ຊິລັງບ່າວເທີດໄວ້ເຮັດຫຍັງ? ຄັນວ່າບ່າວເທີດໄປນີ້ກະແຮງດີ ກະດີໃຈນຳ ໃນເມື່ອວ່າບ່າວເທີດນີ້ຕັດສິນໃຈພີ່ນ້ອງເອີຍເນາະ. ລາວເປັນຄົນເວົ້າເອງພີ່ນ້ອງ ລາວວ່າບໍ່ໄປຫັ້ນ ກະຊິໃຫ້ເຮັດຈັ່ງໃດຊະ? ໃນເມື່ອລາວກະເວົ້າ ກະຮູ້ຄວາມຄົນເວົ້າໃນນັ້ນໃນນີ້ ກະມີສະຕິຢູ່ຫັ້ນນະ. ແລະເຫດຜົນອີ່ຫຍັງບາດນີ້ ທີ່ວ່າບ່າວຄຳໄພນີ້ຊິລັງບ່າວເທີດໄວ້? ເອົ້າ ໃນເມື່ອຈິດໃຈລາວເອງພີ່ນ້ອງເອີຍ ຈິດໃຈລາວບໍ່ຢາກໄປເອງລາວ ມັນກະຂຶ້ນກັບລາວ ເພາະວ່າຊີວິດກະຊີວິດລາວ ລາວເລືອກເອງລາວ ລາວກະໃຫຍ່ແລ້ວພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບໍ່ໄດ້ເຂົ້າຂ້າງຈັກດີ້ ບໍ່ໄດ້ເຂົ້າຂ້າງບ່າວເທີດ ວ່າເຈົ້າຢ່າໄປເດ້ບ່າວເທີດ ໄປບຳບັດມັນທຸກມັນຍາກ ຖືກເຂົາທາລຸນນະກຳແນວນັ້ນແນວນີ້ ບ່າວຄຳໄພບໍ່ໄດ້ເວົ້າພີ່ນ້ອງເອີຍ ວ່າມາຍຸມາແຍ່ແນວນັ້ນແນວນີ້ນະ. ຕັ້ງແຕ່ໄປເມືອງຊົນບໍ່ໄດ້ເຄີຍໂທມາຫາເລີຍ ວ່າທີມງານກໍບໍ່ໄດ້ໂທມາຫາ ບໍ່ໄດ້ຈັກ ບໍ່ໄດ້ເວົ້ານຳກັນອີກວ່າ ເກ້ຍກ່ອມບ່າວເທີດໄປບຳບັດນີ້ ບໍ່ໄປນີ້ ປຶກສາກັນນີ້ແຫຼະ ຫາທາງອອກຊ່ອຍເພື່ອຊີວິດອະນາຄົດຂອງລາວ ກໍຍັງດີໄດ໋ພີ່ນ້ອງເອີຍ. ອັນນີ້ລາວເວົ້າເອງ ກໍພໍຊິຮູ້ດອກແນວນັ້ນແນວນີ້ນະ ໂດຍທີ່ເຮົານີ້ບໍ່ໄດ້ ຄຸຍກັນ ບໍ່ໄດ້ສື່ສານກັນ ບໍ່ໄດ້ໂທຫາກັນ ຕັ້ງແຕ່ມາແຕ່ເມືອງຊົນ ໄປຍື່ນເອກະສານກະບໍ່ໄດ້ວ່າໄປຍື່ນນຳກັນ ຕັ້ງແຕ່ລາວໂທມາໄປເມືອງຊົນພຸ້ນແຫຼະ. ຖ້າວ່າ FC ບໍ່ພໍໃຈອີ່ຫຍັງກະຄອມເມັນມາດ່າ ກະແລ້ວແຕ່ FC ພີ່ນ້ອງເນາະ. ຖ້າວ່າຊິບໍ່ໃຫ້ຄົນດ່ານີ້ ມັນກະເປັນໄປບໍ່ໄດ້ພີ່ນ້ອງເອີຍ ເພາະວ່າຈິດໃຈຄົນມັນກະໃຈຄົນລະໜ່ວຍ ບາງຄົນກະຄິດໄປໃຜໄປມັນ ຄິດໄປຕ່າງໆນານາຫັ້ນແຫຼະພີ່ນ້ອງເອີຍ. ບາງຄົນກະຄິດໃນດ້ານລົບ ບາງຄົນກະຄິດໃນດ້ານບວກ ວ່າເຮົານີ້ເປັນຄົນບໍ່ດີແນວນັ້ນແນວນີ້ ກະແລ້ວແຕ່ເພິ່ນ. ເພິ່ນຄອມເມັນມາແລ້ວກະເພິ່ນມີຄວາມສຸກ ເພິ່ນອາຍຸຍືນ ແລ້ວກະເພິ່ນສະບາຍໃຈ ແລ້ວກະເອົາທີ່ສະບາຍໃຈພີ່ນ້ອງເອີຍເນາະ. ບາດນີ້ເວົ້າຫຼາຍພີ່ນ້ອງເອີຍ ສຳລັບຄລິບນີ້ກະ ທາງບ່າວໄພກະຊິຂໍໂຕສາກ່ອນພີ່ນ້ອງເອີຍ ເວົ້າຫຼາຍໂພງພ້າຢາຂີ້ເຖົ້າຫາບ່ອນເອົາບໍ່ໄດ້ ຈັ່ງຊັ້ນຈັ່ງຊີ້ອີກພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີພີ່ນ້ອງເອີຍ.